ວັນທີ 15 ມິຖຸນານີ້, ພະແນກສາທາລະນະສຸກແຂວງໄດ້ຈັດພິທີສະເຫຼີມສະຫຼອງວັນແພດລາວ ຫຼື ວັນສາທາລະນະສຸກລາວຄົບຮອບ 61 ປີ, ກໍຄືວັນທີ 18 ມິຖຸນາ ປີ 1965 ຫາວັນທີ 8 ມິຖຸນາ ປີ 2026 ໂດຍຈັດພິທີປາຖະກະຖາວັນດັ່ງກ່າວຂຶ້ນຢູ່ທີ່ພະແນກສາທາລະນະສຸກແຂວງ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ສຸກສະຫວັນ ວິລະວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີທ່ານປະລິນຍາເອກ ນັນທະສານ ວັນນະວົງ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ພ້ອມດ້ວຍຄະນະພັກ, ຄະນະພະແນກ, ພະນັກງານອາວຸໂສບຳນານ, ການນຳຂະແໜງການຕ່າງໆທີ່ຂຶ້ນກັບພະແນກສາທາລະນະສຸກແຂວງ, ການນຳໂຮງໝໍແຂວງ, ວິທະຍາໄລວິທະຍາສາດສຸຂະພາບຈຳປາສັກ, ໂຮງງານຜະລິດຢາ CBF, ພະນັກງານ, ລັດຖະກອນ, ແພດ, ໝໍ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງໃນພິທີ ທ່ານປະລິນຍາເອກ ນັນທະສານ ວັນນະວົງ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ ກໍໄດ້ປາຖະກະຖາວັນສາທາລະນະສຸກລາວ ກໍຄືວັນແພດລາວ, ເຊິ່ງເປັນວັນທີ່ມີຄວາມໝາຍເພື່ອລະນຶກເຖິງການກຳເນີດ, ການເຕີບໃຫຍ່ຂະຫຍາຍຕົວຂອງວຽກງານຮັກສາສຸຂະພາບຂອງພໍ່ແມ່ປະຊາຊົນບັນດາເຜົ່າ ແລະ ການພັດທະນາບຸກຄະລາກອນສາທາລະນະສຸກ, ໂດຍສະເພາະເພື່ອຈາລຶກບຸນຄຸນຕໍ່ແພດ, ໝໍ ແລະ ພະນັກງານສາທາລະນະສຸກລາວ ທີ່ໄດ້ເສຍສະຫຼະຊີວິດ, ອຸທິດສະຕິປັນຍາ ແລະ ເຫື່ອແຮງ ເປັນເຈົ້າການໃນການປະຕິບັດໜ້າທີ່ໃນໄລຍະຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືໄລຍະການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ໂອກາດນີ້ ທ່ານ ດຣ. ນາງ ຄຳໂພ ຈະເລີນວົງ ອະດີດການນຳພະແນກສາທາລະນະສຸກແຂວງ ກໍໄດ້ມີຄຳເຫັນ ເນື້ອໃນສຳຄັນໄດ້ຍົກໃຫ້ເຫັນຂໍ້ຫຍຸ້ງຍາກໃນການເຄື່ອນໄຫວວຽກງານສາທາລະນະສຸກໃນໄລຍະທີ່ຜ່ານມາ, ຍົກໃຫ້ເຫັນຄວາມເສຍສະຫຼະຂອງແພດໝໍຮຸ່ນກ່ອນ ທີ່ໄດ້ປະກອບສ່ວນເຂົ້າໃນການຮັກສາສຸຂະພາບຂອງກອງທັບ ແລະ ປະຊາຊົນໃນໄລຍະຕໍ່ສູ້ກູ້ຊາດ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ຕອນທ້າຍ ທ່ານປະລິນຍາເອກ ສຸກສະຫວັນ ວິລະວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ກໍມີຄຳເຫັນວ່າ ພິທີປາຖະກະຖາວັນສາທາລະນະສຸກລາວຄັ້ງນີ້ ເປັນການປູກຈິດສຳນຶກໃຫ້ແກ່ແພດໝໍຮຸ່ນສືບທອດ ໄດ້ຮ່ຳຮຽນເອົາແບບຢ່າງອັນດີງາມຂອງແພດໝໍຮຸ່ນກ່ອນ. ພ້ອມນີ້ ທ່ານຍັງໄດ້ຍົກໃຫ້ເຫັນຄາດໝາຍສູ້ຊົນດ້ານວຽກງານສາທາລະນະສຸກ ທີ່ສູນກາງພັກ ແລະ ຄະນະພັກ ອົງການປົກຄອງແຂວງກຳນົດໄວ້ໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ. ຖືວຽກງານສາທາລະນະສຸກເປັນວຽກງານທີ່ສຸດທີ່ມີຄວາມໝາຍສຳຄັນຕໍ່ການປະຕິບັດ ທັງໃນໄລຍະຕໍ່ສູ້ກູ້ຊາດ ແລະ ໄລຍະປົກປັກຮັກສາ, ສ້າງສາພັດທະນາປະເທດຊາດ ກໍຄືແຂວງຈຳປາສັກເວົ້າລວມ, ເວົ້າສະເພາະແມ່ນຕໍ່ການຮັກສາສຸຂະພາບຂອງທຸກຄົນ. ຍ້ອນແນວນັ້ນ ຂໍໃຫ້ພາກສ່ວນທີ່ກ່ຽວຂ້ອງຈົ່ງເອົາໃຈໃສ່ສຶກສາອົບຮົມພະນັກງານ, ແພດ, ໝໍ ຮຸ່ນສືບທອດ ໃຫ້ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄວາມຮູ້, ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນ, ຈັນຍາທຳ, ເພີ່ມທະວີນ້ຳໃຈເສຍສະຫຼະ, ມີຄວາມຊຳນານໃນການບໍລິການປິ່ນປົວຄົນເຈັບໃຫ້ສົມກຽດສັກສີ, ສົມເປັນນັກຮົບເສື້ອຂາວປະຕິວັດຂອງພັກ, ພ້ອມທັງເຊີດຊູຖານະບົດບາດຂອງແພດ, ໝໍລາວຕໍ່ສັງຄົມ, ກຳໃຫ້ໄດ້ພາລະບົດບາດ, ຄວາມໝາຍ, ຄວາມສຳຄັນຂອງວຽກງານສາທາລະນະສຸກ ເພື່ອສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງແພດ, ໝໍຮຸ່ນກ່ອນ ໃຫ້ຍືນຍົງຄົງຢູ່ກັບແພດ, ໝໍລາວຕະຫຼອດໄປ.